ໄປຊິເລີຍ. ໂອ້ ທັກທາຍສະບາຍດີທຸກຄົນ ຕ້ອນຮັບເຂົ້າສູ່ຊ່ອງຂອງບ່າວຄິດພາເລາະທຸກຄົນ. ຕອນນີ້ຂ້ອຍຢູ່ທີ່ບ້ານລາດແດງໃຫຍ່ເນາະທຸກຄົນ. ດຽວມື້ນີ້ຊິພາທຸກຄົນມາເບິ່ງ ທ່ຽວຊົມໝູ່ບ້ານລາດແດງໃຫຍ່ເນາະທຸກຄົນ ເຊິ່ງເປັນບ້ານຊົນເຜົ່າບຣູເນາະທຸກຄົນ ຢູ່ເມືອງວິລະບູລີ ແຂວງສະຫວັນນະເຂດເນາະທຸກຄົນ. ດຽວຊິພາທຸກຄົນໄປເລາະເບິ່ງເນາະ. ໄປຊິເລີຍ. ໂອ້ ໄປໄຮ່ໄປນາໄປແລ້ວ. ເຂົາຍັງເປັນດັ່ງເດີມ ມຸງໄມ້ແປ້ນທຸກຄົນ ຍັງມີເນາະ ຫຼັງຄາເລົ້າເນາະ. ນີ້ມັນໄມ້ເຫ້ຍ ບໍ່ຮູ້ວ່າລາວຊິເອົາໄວ້ແອ້ມຫຍັງຫັ້ນນະ. ເຫັນລາວມັດໄວ້ ເຕົາລາວບັກໃຫຍ່. ຕົວນີ້ບໍ່ເຕົາເຈົ້າ? ໂອ້ ເບິດນີ້ໄດ້ຫຼາຍ ຫຼາຍສິບເຕີບເດ້ນີ້. ອັດແລ້ວບໍ່ນີ້? ໂອ້ ອັດແລ້ວເນາະ. ເຈົ້າມາແຕ່ໃສເຈົ້າ? ມາແຕ່ວິລະນີ້ແຫຼະ. ໂອ້ ຫາກອັດບໍ່? ຈັກມື້ລະອັດນີ້? ເຕົາຖ່ານເນາະທຸກຄົນ ລາວເຜົາຖ່ານ ລາວເອົາໄມ້ອັນນີ້ລະເຜົາ ຈົນເຢັນ. ຈັກມື້ອັດໄວ້ ອັດເພື່ອມັນຊິເຢັນນີ້? 5 ມື້ 5 ມື້ເນາະ 5 ມື້ ຖືວ່າມັນເຢັນໝົດເນາະ ມັນມອດໝົດເນາະ ມອດແລ້ວຈັ່ງຄວະອອກໄປຂາຍບາດນີ້. ອາຊີບເຜົາຖ່ານທຸກຄົນ. ໂອ້ ໄມ້ລາວຕັດມາເຜົາເນາະ. ຜູ້ດຽວເລີຍ. ຜູ້ດຽວບໍ່ເຮັດນີ້? ໂອ້ ໃຊ້ເວລາ. ໃຊ້ເວລາ ກໍຢ່າມັນ ໄດ້ເປັນກ້ອນແລ້ວຫັ້ນໄດ້ນີ້. ຮອດບໍ່? ເບິດເຕົານີ້ຮອດບໍ່? 50 40 ເປົານີ້ ຊ້ຳ 40 ກວ່າເນາະ. 200. ໂອ້ ໂອ້ ຂຸດລົງພື້ນນີ້ເດ້ເນາະ. ໂອ້ 200 ພຸ້ນເດ້ທຸກຄົນເອີຍ. ເປົາໜຶ່ງເທົ່າໃດຂາຍນີ້? 25 ເນາະ. ໂອ້ ໄດ້ຫຼາຍເຕີບເດ້ນີ້ ເຈົ້າເອີຍ. 200 ເປົາ. ຈັກມື້ລະເຜົາ ເພື່ອມັນຊິໄໝ້ໝົດນີ້? 4 ມື້. 4 ມື້. ປະມານ 10 15 ມື້ເອົາໄດ້ ເນາະ. ເພື່ອໄລ່ເນາະ ອັດນຳເດ້ເນາະ. ເຜົາໄມ້ດິບເລີຍເນາະ. ໄມ້ຊື້ເອົາ. ຊື້ເອົາບໍ່? ໂອ້ ຊື້ນ້ອຍ. ໂອ້ ໄມ້ຢູ່ຫົວໄຮ່ໄປນາແລ້ວເນາະ ນາເຮົາເນາະ ທຸກຄົນເດີ ເງິນລ້ວນໆເດ້ນີ້ 200 ກວ່າເປົາ ເປົາໜຶ່ງ 25,000 25,000 ກີບ. ລາວເຮັດຢູ່ນີ້ແຫຼະ ໝົດປີນີ້ ເອົາຢູ່ນີ້ແຫຼະນີ້. ເຕົາຖ່ານເນາະທຸກຄົນ ຫາກະເຜົາ ຄວັນຊຸຍໆຢູ່ ຫຼາຍເປົາເຕີບເດ້ນີ້. ເອົາໄປຂາຍຢູ່ເມືອງນີ້ ເປົາໜຶ່ງ 30 30 ໂອ້ ໄດ້ຫຼາຍ ຫຼາຍແສນຫຼາຍລ້ານເຕີບ. ອັນນີ້ຈະແມ່ນທາງຜ່າກາງບ້ານ ເຊິ່ງເປັນທາງທີ່ໄປໄຮ່ໄປນາເບື້ອງນັ້ນແຫຼະທຸກຄົນ. ເບື້ອງຫຼັງບ້ານຈະມີໄຮ່ນາໄດ໋. ບ້ານນີ້ກໍແມ່ນມີນ້ຳປະປາໃຊ້ເດ້ທຸກຄົນ. ນີ້ ເບິ່ງແທ່ງນ້ຳບັກໃຫຍ່ ເຫັນບໍ່? ແທ່ງນ້ຳນີ້ບໍ່ຮູ້ວ່າເຂົາຍັງໃຊ້ເນາະ ໃຊ້ແຜງໂຊລາເຊວເນາະ ໄຟແສງໂຊລາເຊວ ເພື່ອປ້ຳນ້ຳຂຶ້ນມາ ເພື່ອມາໃຊ້ແທ່ງເນາະ. ເຖິງເປັນທຶນຊ່ວຍເຫຼືອຈາກບໍລິສັດບໍ່ຄຳທອງເຊໂປນເນາະ. ຫຼິ້ນເກມບໍ່? ປາດໂທ້ ນັ້ນໆໆ ໂອ້ ຈຸ່ມຢູ່ກໍເຮັດ. ງົວຄວາຍເຂົາເຈົ້າຈະປ່ອຍແບບນີ້ນະທຸກຄົນ ໃຫ້ມັນກິນຫຍ້າ ເບິ່ງຫຍ້າຕາມເດີ່ນທຸກຄົນ. ໂອ້ ຊ່ຳຊິກິນ ໂອ້ ຫຍ້າບໍ່ດືດ ແລ້ວຕັດໄມ້ນີ້ເຮັດບ່ອນນັ່ງນະນີ້ ເຮັດບ່ອນນັ່ງນະທຸກຄົນເອີຍ. ໂອ້ ເບິ່ງໄກ່ມັນກິນຮຳເດ້ ເບິ່ງ ກິນຢູ່ໂຮງສີ ໂຮງສີປະຈຳຄອບຄົວເນາະ. ເອົາຮຳໄວ້ແລ້ວມັນຂຶ້ນໄປກິນ. ແມ່ນເຮືອນຄົວນີ້ທຸກຄົນເອີຍ. ໂອ້ ເບິ່ງ ໝາກສາລີລາວເຮັດ ເອົາໄວ້ເຮັດແນວນະ. ປາດໂທ້ ເຂົ້າກຳ. ຊິເຮັດເຂົ້າອັນອີ່ຫຍັງເກາະ? ເຂົ້າກຳນີ້. ເອີ ເຂົ້າກຳ ເຂົ້າຫ້າງ ເອີ ຊິເຮັດເຂົ້າຫ້າງ. ໂອ້ ຄັກ ມັນໃນເຂົ້າ. ໃຊ່ ຍັງດິບ ຄືດຽວສຸກເລີຍ. ອ້າວ ຍັງທັນໜຶ້ງເນາະ. ເຂົ້າກຳ ຊິເຮັດເຂົ້າຫ້າງທຸກຄົນເດີ. ໂອ້ ແຊບເດ້ ເອົາໝາກພ້າວໃສ່ນຳນີ້ ຄັກຂະໜາດເດ້ນີ້. ຕຳເອົາບໍ່ນີ້? ຕຳເອົາ ຊິ ຕຳເອົາເນາະ. ຕົ້ມກໍຈະຕາກແດດ. ໂອ້ ຕຳຕາກແດດ ແລ້ວມາໜຶ້ງເນາະ ໜຶ້ງສະເຫຼົາໃສ່ໝາກພ້າວອັນນີ້ເນາະ ນ້ຳຕານໃສ່. ໂອ້ຍ ສຸດຍອດເລີຍນີ້. ເຮັດຫຍັງທາງນັ້ນ? ເຊື່ອອັນເຮົາຍັງບໍ່ ຊ່ອງປົບນີ້. ໂອ້ ແກງຫຍັງນະໝໍ້ນະ? ແກງໜໍ່ໄມ້ບໍ່ ແມ່ຕູ້ນະ? ເອີ ເບິ່ງແມ່ຕູ້. ໂອ້ ໜໍ່ໄມ້ນີ້ ນີ້ ນີ້. ໂອ້ ຄັກແຫຼະນີ້ ຕົ້ມໜໍ່ໄມ້ ໜໍ່ໄມ້ໄລ່. ນີ້ ນີ້ກຳລັງແກງເດ້ ກຳລັງຊິແກງເດ້. ໂອ້ ຊິແກງບໍ່ແມ່ຕູ້ນີ້? ແມ່ຕູ້ນີ້ແຫຼະແກງນີ້. ເອີ ໂອ້ ກິນຕອນທ່ຽງແຊບເລີຍ. ຜັດເອົາຂີ້ແກບມັນອອກທຸກຄົນເອີຍ. ຜັດເຂົ້າຫ້າງ ລາວຊິເຮັດເຂົ້າຫ້າງ ເຮັດໜໍ່ໄມ້ຖົງໄວ້ກິນໃນຍາມໜ້າແລ້ງ. ຍາມແລ້ງມັນອຶດ ເຮັດໄວ້ແຕ່ຍາມມັນມີ. ເປັນແບບຊົງດັ້ງເດີມທຸກຄົນ ມຸງໄມ້. ໂຕເຮືອນກໍຍັງມຸງໄມ້ເດ້ທຸກຄົນເດີ ຍັງມີຢູ່ ຢູ່ບ້ານນີ້ຍັງມີ. ນີ້ແມ່ນເລົ້າເຂົ້າເລີຍ. ເບິ່ງທາງລຸ່ມລາວຈະເຮັດຄອກແບ້ໃສ່ເນາະ ແບ້ ຄອກແບ້ໃສ່ທາງລຸ່ມ. ຈະແມ່ນລະບົບນ້ຳປະປາເດ້ນີ້ ໜ້າຈະໃຊ້ບໍ່ໄດ້ແລ້ວ ເບິ່ງຕາມເບິ່ງນີ້ໃຊ້ບໍ່ໄດ້ແລ້ວ ແຕ່ມື້ກ່ອນເຂົາໃຊ້ນີ້ແຫຼະ ເປີດຢູ່ນີ້ນະ. ນີ້ມັນບໍ່ມີນ້ຳແລ້ວ ມັນເພແລ້ວ ລະບົບນ້ຳເພແລ້ວ. ມື້ກ່ອນເຂົາໃຊ້ນ້ຳຢູ່ນີ້ແຫຼະ ແຕ່ວ່າມັນໃຊ້ບໍ່ໄດ້ແລ້ວ ມັນເພແລ້ວ. ເອົານ້ອງທຸກຄົນ ເອື້ອຍອຸ້ມນ້ອງ ໄປແລ້ວບໍ່ ໄປເຈີຂະໜົມ. ໂອ້ ແຊມບໍ່ນີ້? ໂອ້ ມາ ສາມເອື້ອຍນ້ອງໄປຊື້ຂະໜົມ ໄປ. ອັນນີ້ກໍແມ່ນຄອກງົວລາວເດ້ທຸກຄົນ. ໂອ້ ມຸງແລ້ວກໍກໍ່ບລັອກຄັກ ສະບາຍ ຝຸ່ນມັນບໍ່ໄດ້ໄປທາງໃດ ເວລາຢາກໄດ້ຝຸ່ນກໍກວາດເອົາຢູ່ນີ້ເລີຍ. ລາວມຸງຄັກ ເສົາປູນຢ່າງດີ. ອັນນີ້ຈະແມ່ນຕາລາງເຮືອນ ບໍ່ຮູ້ວ່າເຈົ້າຂອງຍັງຢູ່ບໍ່ເນາະ. ລາວຜູກງົວໃສ່ຕາລາງ ຍາມແລງແລ້ວເຂົາເຈົ້າເອົາງົວມາແລ້ວຊິມັດຢູ່ຕາລາງນີ້ແຫຼະ. ນີ້ ແຕ່ບໍ່ຮູ້ວ່າເຈົ້າຂອງຍັງຢູ່ບໍ່ເນາະ. ສະພາບເຮືອນກໍຖືວ່າຍັງເປັນແບບດັ້ງເດີມທຸກຄົນເອີຍ. ບໍ່ຮູ້ວ່າມີຄົນຢູ່ ຕາມເບິ່ງເຈົ້າຂອງບໍ່ຢູ່ນະ ຕາມເບິ່ງລັກສະນະນະ. ໃຫຍ່ຂະໜາດທຸກຄົນເອີຍ. ໂອ້ ອັນນີ້ກໍມັນຕີເອົາແນ່ ໄດ້ຈັກໂຍມໝົດແນ່ນີ້ທຸກຄົນເດີ. ນີ້ ຕາງໝູແນ່ບໍ່ ຊິຍາວໆດອກນີ້. ນີ້ ເຫັນບໍ່ນີ້ ຄຸໜຶ່ງແມ່ນໝົດລະ ຄຸຕີເອົາໝົດ ຈັກໂຍມໝົດເລີຍ ໜາ ທົນທານ. ໂຕ່ງນ້ຳ ໂຕ່ງນ້ຳໄວ້ໃສ່ລ້າງຖ້ວຍ. ໂອ້ ມີແຕ່ໂຕໃຫຍ່ໆນີ້. ໂອ້ ຜູ້ສາວແມ່ນມະຂາມທຸກຄົນ. ພໍດີປະສົບພົບພໍ້ ໂອ້ ມະຂາມກໍດົກແທ້ລູກວ່າ ກິນໝ້ຽງ. ໂອ້ຍ ຜູ້ສາວກິນນ້ຳໄດ້ບໍ່ ຜູ້ສາວ? ກິນຢູ່ໃສ? ໃສເຮືອນນະ ໃສເຮືອນນະ? ຢູ່ພຸ້ນ ກິນຢູ່ພຸ້ນບໍ? ກິນນຳໄດ້ບໍ່? ຖ້າກິນສົ້ມນຳຜູ້ສາວກ່ອນທຸກຄົນເດີ. ມາພໍດີປະສົບພົບພໍ້ ຜູ້ສາວກໍຊິງົງຄືກັນແຫຼະ ຢູ່ໆກໍມີຄົນມາຖ່າຍຄລິບອີກ ຈັກແມ່ນມາແຕ່ທາງໃດ. ກິນສົ້ມທຸກຄົນ ນີ້ ເບິ່ງເຕັມເລີຍນີ້ ມາເດີ ຜູ້ຊາຍຜູ້ສາວນີ້ ເຈົ້າກິນຂ້ອຍກິນກ້ຽງ. ມາປະສົບພົບພໍ້ທຸກຄົນເອີຍ ຝົນຕົກ ໄປໃສບໍ່ໄດ້ ກໍເລີຍມາແວ່ກິນໝາກຂາມນຳ ຢູ່ນ້ອງໆເຂົາເຈົ້ານີ້ເນາະ ຜູ້ຊາຍຜູ້ສາວເດີ ເຈັບທ້ອງໄດ໋ ກິນແຕ່ສົ້ມຈົນໄດ້ເຈັບທ້ອງໄດ໋. ເຮັດໄຮ່ຢູ່ບໍ່ສາວແກ້ວ? ເຮັດໄຮ່ແນ່ເນາະ ຍິ້ມແດ່ເດີ ເດີ ກິນແດ່ ນີ້ກະອຸປາຊິວ ແຈ່ວໝົດ ຫຼາຍຄົນກິນແຊບ.